ກາບທັກທາຍສະບາຍດີ ສະບາຍດີເພື່ອນມິດມິດສະຫາຍ. ມື້ນີ້ບັນຍາກາດຍາມແລງພີ່ນ້ອງ ເກັບສະຖານທີ່ ຈັດສະຖານທີ່ພີ່ນ້ອງເອີຍ ກວາດບ້ານຂ້າງນອກ ກຽມກະກຽມຂຶ້ນເຮືອນພີ່ນ້ອງ ບໍ່ແລ້ວກໍຂຶ້ນພີ່ນ້ອງເອີຍ. ຈູດເຜົາຂີ້ເຫຍື້ອ ຂີ້ເຫຍື້ອຮອບເຮືອນ ສະຖານທີ່ຍັງບໍ່ແລ້ວເທື່ອພີ່ນ້ອງ. ຍັງບໍ່ແລ້ວເດີພີ່ນ້ອງເດີ. ອັນນີ້ຄືປັດຕາດສະຖານທີ່ ບ່ອນຊິວຽນເຮືອນພີ່ນ້ອງ. ມື້ວັນທີ 1 ວັນອາທິດພີ່ນ້ອງ ເດືອນມີນາ ຄືເດືອນ 3 ພີ່ນ້ອງເອີຍ ກະກຽມຂຶ້ນເຮືອນ ບໍ່ແລ້ວບໍ່ໂທ ແຕ່ຂຶ້ນໄວ້ ຂຶ້ນເອົາມື້ເອົາວັນ ໄປບໍ່ຮອດຈອດບໍ່ເຖິງກະບໍ່ວ່າກັນເດີພີ່ນ້ອງ FC ທຸກຄົນ ຊຸດໜ້ອຍປ້ອຍລົມ ຍັງບໍ່ແລ້ວເທື່ອພີ່ນ້ອງເອີຍ ຍັງຄືເກົ່ານີ້. ໄດ້ແຕ່ກະໂຫຼຂ້າງໃນ ເງິນບໍ່ພໍ ທາງດ້ານນອກກັບບັນໄດພີ່ນ້ອງ ເພດານ. ຮອດມື້ຮອດວັນແລ້ວຂຶ້ນກ່ອນພີ່ນ້ອງເອີຍ. ຝາກເຖິງ FC ທຸກຄົນເດີ FC ຝັ່ງໄທຝັ່ງລາວ ທີ່ຜູ້ຕິດຕາມ ທີ່ຕິດຕາມຢູ່ມາຕະຫຼອດພີ່ນ້ອງ ຕ້ອງຂໍຂອບອົກຂອບໃຈຫຼາຍໆ ທັງຝັ່ງໄທຝັ່ງລາວ ທັງບ້ານເຮົາ. ມື້ນີ້ກໍໄດ້ຈັດສະຖານທີ່ ຖູກວາດສະຖານທີ່ທີ່ຮັບແຂກພີ່ນ້ອງ ຈັດເລັກໆນ້ອຍໆ ພີ່ນ້ອງ ບໍ່ໃຫຍ່ ເອົາສ່ຳເຮົາມີພີ່ນ້ອງ ເອົາສ່ຳບ້ານເມືອງ ໄປບໍ່ຮອດຈອດບໍ່ເຖິງກໍຂໍໂທດຂໍອະໄພເດີ ບ້ານໄກບ້ານໄກ ໂທບໍ່ເຖິງລະ ພີ່ໆນ້ອງໆກໍໄດ້. ຂໍເປັນກຳລັງໃຈໃຫ້ພໍ່ໆພີ່ນ້ອງ. ເອົາສ່ຳນີ້ກ່ອນເດີພີ່ນ້ອງເດີ ຂອບອົກຂອບໃຈທີ່ຄອມເມັນມາ ຍັງຮັກຍັງແພງກັນຄືເກົ່າພີ່ນ້ອງ ຂໍຂອບອົກຂອບໃຈ.